ສະບາຍດີພີ່ນ້ອງ ມື້ນີ້ມາເບິ່ງເນາະ ການເລາະປ່າເລາະດົງຄືເກົ່າ. ມື້ນີ້ມາເກັບເຫັດເຜາະເນາະ ຫາເລາະປ່າເນາະ. ມາເບິ່ງນຳກັນນະ ຊິມີບໍ່ເຫັດເຜາະເນາະ ທຳມະຊາດຢູ່ຊາຍແດນ. ໂຕນີ້ພາກຈຳປາສັກເນາະ ທີ່ຂຶ້ນກັບເມືອງຫຍັງເນາະ ເມືອງປະທຸມພອນ ຂອງແຂວງຈຳປາສັກ ທີ່ຕິດກັບເມືອງສະໜາມໄຊເນາະ. ມື້ນີ້ໄດ້ເຫັດເຜາະ ກຳລັງເຫັດເນາະ ກຽມເກັບເລີຍນະ ສາມໜ່ວຍເນາະ ເກັບເລີຍ. ແຕ່ວ່າຊິໝານຢູ່ບໍ່ມື້ນີ້ເນາະ ມາເບິ່ງນຳກັນເນາະ ວ່າຊິໄດ້ບໍ່ເນາະ. ເລາະປ່າເນາະ ອາຈານໃຫຍ່ເພິ່ນເຈຍເຫັດເຜາະຂະໜາດ ເຈຍຂະໜາດນັ້ນ ເລາະປ່າເລາະດົງ 10 ປາຍໂລນະ ເຈຍ ກຳລັງຊິອອກໄປຂາຍນີ້ ຊຳນານນະ ເກັບນະ ເກັບໄວ ມາເບິ່ງນຳກັນເນາະ. ເຫັດເຜາະ ເຮົາກໍເຫັນສາມໜ່ວຍ ເຫັດເຜາະພີ່ນ້ອງ ເຫັດເຜາະ ໂຕລະກໍສາມໜ່ວຍ ເອົານຳກັນເນາະພີ່ນ້ອງເນາະ. ຈະເປັນຈັ່ງໃດ ເຮົາເກັບຕໍ່ໄປເນາະ ເຮົາຫາ ຫຼັງຈາກເກັບແລ້ວນະ ກໍພາກັນໄດ້ຊ່ຳໃດຊ່ຳໜຶ່ງເນາະ ກໍ ຄົນລະໄປ ຍ່າງເລາະເມືອນີ້ເນາະ ເວລາ ເຈ້ເພິ່ນນີ້ ເຕົ່າ ເຈ້ເພິ່ນນີ້ກຳລັງ ເພາະວ່າແມ່ຄ້າເພິ່ນຍັງຖ້າຢູ່ເນາະ ໄດ້ຫຼາຍເພິ່ນເນາະ ໂທຫາ ໄດ້ຫຼາຍຢູ່ບໍ່ເພິ່ນວ່າ ມາເບິ່ງເນາະ ຄົນລະເປ້ຄົນລະແບກ ກຳລັງຍ່າງອອກໄປເນາະ. ພີ່ນ້ອງ ປ່າອຸດົມສົມບູນເນາະ ທຳມະຊາດອຸດົມສົມບູນເນາະ ລຳບັກໃຫຍ່ເນາະ ທາງ ນີ້ທີມງານຍ່າງມາເນາະ ກຽມເອົາເຫັດອອກໄປຂາຍ ທາງເບິ່ງອັນຕະປື ໂລໜຶ່ງ 150,000 ເນາະ ພໍ່ຄ້າເພິ່ນຂາຍຢູ່ນອກ ມາເບິ່ງຊາຍແດນຈຳປາສັກເນາະ ກຳລັງທະຍອຍກັນອອກເນາະ. ເຮົາຈະເກັບຢູ່ປະມານຢູ່ສາມຫຼ່ຽມເນາະ ນຳພາໂດຍ ມີ ນາຍພານໃຫຍ່ ອັດຕະປື ຍ່າງນຳໜ້າ ມີປະເທດເພື່ອນບ້ານ ອັນນີ້ພໍ່ຄ້າກຳລັງມາລໍຖ້າຢູ່ທາງ ຕອນນີ້ເຮົາຂ້າມມາຝັ່ງຈຳປາສັກເນາະ ເຮົາຢູ່ຊາຍແດນເນາະ ເມືອງສະໜາມໄຊ ແຂວງອັດຕະປື ກັບເມືອງປະທຸມພອນ ແຂວງຈຳປາສັກ. ກຳລັງເດີນທາງ ມີຂົວຂ້າມເນາະ ເຮົາກຳລັງຍ່າງອອກແຕ່ປ່າ ເສັ້ນທາງການໄປກໍ ໂອ້ ລຳບາກເນາະ. ໂອ້ ຈັກທາງເດ້ ສົມບູນເນາະ ທາງເມືອງຈຳປາສັກເຮົາ ທຳມະຊາດນະ ເພື່ອເພິ່ນຮັກສາໄດ້ເນາະ ກົກໄມ້ກໍຍັງຫຼາຍ ແຕ່ເບື້ອງອັດຕະປືຫັ້ນນີ້ ໂອ້ ໝົດແລ້ວພີ່ນ້ອງ ກົກໄມ້ໃຫຍ່ກໍບໍ່ຍັງ. ຄົນລະເປ້ ນັບແຕ່ປີ 2021 ມານີ້ ຖືວ່າເສຍຫາຍໜັກ ປ່າໄມ້ທາງເບື້ອງສະໜາມໄຊຫັ້ນນະ ຍັງເບື້ອງປະທຸມພອນເນາະ ຍັງຫຼາຍ. ແມ່ນໄດ້ ຫຼັງຈາກເຮົາຍ່າງອອກແລ້ວເນາະ ຄັນວ່າຊິຫາເບິ່ງແກ້ວ ຊິເອົາກຳໄລວ່າ 10,000 ກໍຄືວ່າເບິ່ງໜ້າສະແລງແຮງ ຂອງເຮົາເອງ ໜ້າບໍ່ຢາກງາມ ຕາຊິງກັນ ເມື່ອນີ້ແຕ່ວ່າແວ່ແຖວໄປມັນກໍໝົດ ເກັບໝົດເລີຍ ບ້ານຂາຍຕໍ່ອີກ ຂາຍຕໍ່ເນາະ ສອງຊຸດເນາະ. ນີ້ຮະ ຄັນມັນບໍ່ໄດ້ ມັນບໍ່ເອົານີ້ໄດ້ອີ່ຫຼີເດ້ ອັນນີ້ມັນເອົາບໍ່ຫຼາຍເນາະ ບໍ່ທົນໄປ. ຄັນບໍ່ເຮົາເລັບຢູ່ຫັ້ນ ຕົວນີ້ຫັ້ນ ຄຳເຮົາຍັງໄດ້ເປັນ 3-4 ໂລ. ບໍ່ໄດ້ ຊື້ໄດ້ເດີ ຊື້ໄດ້ເດີນີ້. ເກັບເຫັດໄດ້ແຕ່ຍາມເຊົ້າ.